ນ້ອງບໍ່ຢູ່ເລີຍບໍ່? ເຂົາເຈົ້າໄປໄຮ່ ໄປໄຮ່. ໂດຍ. ຢູ່ບ້ານພໍ່ນີ້ສ່ວນຫຼາຍເຮັດໄຮ່ແມ່ນບໍ່ລະ? ໂດຍ ບໍ່ມີນາ. ອໍ ເຮັດໄຮ່. ໄກບໍ່ຈາກເຮືອນໄປໄຮ່ນີ້? ໄກ. ໄກ. ຄືເພິ່ນໄປຊ່ອຍກັນເຮັດໄຮ່ ຮື້ໄຮ່. ແມ່ນ. ໂອ້ ໂດຍ ໂດຍ. ແລະ ຄືພອນກະຢູ່ນອນຫຼັງນີ້ບໍ່ ຫຼືວ່ານອນໃສລູກ? ນອນນີ້ແຫຼະ. ໂດຍ ໂດຍ ໂດຍ. ເວົ້າງ່າຍກໍຄືຢູ່ກັນແບບໃດເຮີ້ຍ ແບບນອນມັນບໍ່ໄກວຫົວໄກວຫາງກັນບໍ່ລະ? ນອນແບບນັ້ນແຫຼະ ຕີນກໍຖືກຫົວກໍນອນ. ແຕ່ກັບມ່ວນແດ່ວຸ່ນວາຍແດ່ເດ້ເນາະນາງເນາະ. ແມ່ນ. ເວລານ້ອງໄຫ້ນ້ອງດື້ຕີກັນກໍມີບ້າງແຫຼະເນາະ. ມີ. ອັນນີ້ນີ້ຂໍອະນຸຍາດຖາມ ອັນນີ້ນີ້ຄືພໍ່ກັບແມ່ພອນນີ້ ແບບເພິ່ນຢູ່ນຳກັນນີ້ຄືຜົວດຽວເມຍດຽວເລີຍບໍ່ລູກ ຫຼືວ່າແນວໃດ? ແມ່ນ ຄືນັ້ນແຫຼະ. ປັດຈຸບັນນີ້ນີ້ຄື ພໍ່ກົກຫັ້ນຕາຍ. ອໍ ແມ່ເອົາຜົວໃໝ່. ຄືແມ່ຈະສ້າງຄອບຄົວໃໝ່. ແມ່ນ. ພໍ່ເຈົ້າທີ່ວ່າມີລູກນຳກັນ ອັນແມ່ເຈົ້າມີລູກກັບພໍ່ເຈົ້າ 13 ຄົນນີ້ ມີກັບພໍ່ເກົ່າເຈົ້າ. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາມື້ນີ້ກະຢູ່ບ້ານເທີມ ເມືອງພະລານໄຊ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ເອົ້າ ເປີດຄລິບມາພົບມາພໍ້ກັນມື້ນີ້ກະພໍດີວ່າມີຄົນຮູ້ຈັກເນາະ ພີ່ນ້ອງເນາະ ເພິ່ນກະແນະນຳທາງລຸງເຮີມ ແລະກະທາງທີມງານ ໃຫ້ເຂົ້າມາເບິ່ງແດ່ວ່າຊັ້ນວ່າເນາະ ເຂົ້າໄປເບິ່ງແດ່ຢູ່ທາງເມືອງພະລານໄຊ ບ້ານເທີມນ້ອຍເທີມໃຫຍ່ວ່າຊັ້ນວ່າ ກະມີຫຼາຍຄອບຄົວທີ່ເພິ່ນກຳລັງຂາດແຄນເນາະ ພີ່ນ້ອງເນາະ ຫຼືວ່າເຮົາກະບໍ່ເຄີຍເຂົ້າມາ ຫຼືວ່າກະຍັງບໍ່ເຄີຍໄດ້ເຂົ້າມາຊົດຊ່ອຍ ຫຼືວ່າເຂົ້າມາໃຫ້ເຂົາຄວາມຊ່ວຍເຫຼືອ ພີ່ນ້ອງເອີຍ. ກະເປັນຄັ້ງແລກ ແລະກະເປັນເທື່ອແລກເນາະ ພີ່ນ້ອງ ທີ່ໄດ້ພາກັນເຂົ້າມາໝູ່ບ້ານໃໝ່ໆ ສະຖານທີ່ໃໝ່ໆ ພີ່ນ້ອງເອີຍ. ແຕ່ວ່າເຂົ້າມາມື້ນີ້ກະເຂົ້າມານຳກັນທັງເບິດທັງມວນກະສີ່ຄົນເນາະ ພີ່ນ້ອງເນາະ ມີທາງລຸງເຮີມ ແລະກະບ່າວຍາວ ແລະກະບ່າວຕູນ ແລະກະບ່າວໄລເນາະ ພີ່ນ້ອງເນາະ. ເຂົ້າມາແລ້ວບັດທີນີ້ກະຜູ້ເພິ່ນແນະນຳໄປ ຜູ້ເພິ່ນໂທຫາ ເພິ່ນກະບໍ່ໄດ້ຢູ່ເຮືອນ ພີ່ນ້ອງເອີຍ ໄປຫາທາງເຮືອນໃຫຍ່ ເອື້ອຍເພິ່ນ ຫຼືວ່າເປັນ ເອີ້ນແມ່ກໍໄດ້ເນາະ ພີ່ນ້ອງເນາະ. ເພິ່ນໄປໄຮ່ໄປນາວ່າຊັ້ນວ່າ ມາແລ້ວກະເພິ່ນບໍ່ຢູ່ ເພາະວ່າເຮົາກໍບໍ່ໄດ້ນັດເພິ່ນໄວ້ນະ ພີ່ນ້ອງ. ແຕ່ພໍດີເຂົ້າມາແລ້ວກະທາງທີມງານ ຫຼືວ່າທາງຊຸມລຸງເນາະ ພີ່ນ້ອງເນາະ ກໍສອບຖາມວ່າເຮືອນໃດແດ່ທີ່ແບບວ່າເພິ່ນຂາດແຄນ ຫຼືວ່າເພິ່ນເລື່ອງການຢູ່ການກິນເນາະ ພີ່ນ້ອງເນາະ ໃຊ້ຊີວິດປະຈຳວັນທີ່ແບບວ່າເພິ່ນຂາດເຂີນຫັ້ນແຫຼະເນາະ ພີ່ນ້ອງເນາະ. ເຮົາກໍຈະເຂົ້າມາໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃຫຍ່ໃຈດີຊ່ວຍພິຈາລະນາເບິ່ງນຳກັນນັ້ນແຫຼະ ພີ່ນ້ອງເອີຍ. ພໍດີບັງເອີນວ່າທາງໝູ່ບ້ານເນາະ ເພິ່ນກໍແນະນຳວ່າມາເຮືອນຫຼັງໜຶ່ງວ່າຊັ້ນ ນ້ອງຜູ້ໜຶ່ງທີ່ເພິ່ນຢູ່ນຳກັນຫຼາຍຄົນ ແລ້ວກໍເພິ່ນສ້າງຄອບຄົວໃໝ່ກັບພໍ່ໃໝ່ເພິ່ນ ແມ່ເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ. ເພິ່ນກະພໍ່ຕາຍຈາກ ນ້ອງເພິ່ນກະມາອາໄສຢູ່ກັບຄອບຄົວເຮືອນຊານຂອງພໍ່ໃໝ່ເພິ່ນ ແລ້ວເພິ່ນກະແນະນຳເຂົ້າມາວ່າ ເຮືອນນ້ອງກະລຳບາກຄືກັນວ່າຊັ້ນວ່າ ຢູ່ກັນຫຼາຍຄົນ ຢູ່ກັນແບບແອອັດຫັ້ນແຫຼະເນາະ ພີ່ນ້ອງເນາະ. ລູກຫຼາຍຄົນ ແລ້ວກະມາຢູ່ເຮືອນຫຼັງບໍ່ຄ່ອຍໃຫຍ່ ແລ້ວກະເລື່ອງການຢູ່ການກິນກະບໍ່ພໍຢູ່ພໍກິນ. ທາງແມ່ຕູ້ເພິ່ນກໍແນະນຳມາເນາະ ພີ່ນ້ອງເນາະ ເຂົ້າຊິກິນກໍບໍ່ມີວ່າຊັ້ນວ່າ ໄປເບິ່ງຊ່ອຍແດ່ ໄປສຳພາດເບິ່ງແດ່ວ່າຊັ້ນວ່າເນາະ. ທາງທີມງານກໍຕັດສິນໃຈວ່າ ຄັນວ່າຈັ່ງໃດກໍໄດ້ເຂົ້າມາແລ້ວ ພີ່ນ້ອງເນາະ ເຮົາກໍ ເພິ່ນແນະນຳມາ ເຮົາກໍຊິເຂົ້າໄປສອບໄປຖາມທາງນ້ອງເພິ່ນວ່າການເປັນຢູ່ ການຢູ່ການກິນພຽງພໍບໍ່ ແຕ່ລະມື້ແຕ່ລະປີເນາະ ພີ່ນ້ອງເນາະ. ກໍເຂົ້າໄປສອບໄປຖາມເບິ່ງທີ່ໄປທີ່ມາຂອງຄອບຄົວເຮືອນຊານອີ່ຫຼ້າເພິ່ນກ່ອນເນາະ ພີ່ນ້ອງເນາະ. ນ້ອງເພິ່ນກໍຢູ່ເຮືອນ ແຕ່ວ່າຄືແມ່ເພິ່ນມີລູກຫຼາຍຄົນ ແລະນ້ອງກໍໄປອາໄສຢູ່ນຳແມ່ຕູ້ ພີ່ນ້ອງເອີຍ ເພາະວ່າຢູ່ນຳພໍ່ນຳແມ່ນະ ມັນຫຼາຍຄົນ ໝ່ອງຢູ່ໝ່ອງນອນກໍບໍ່ມີວ່າຊັ້ນວ່າ. ພໍ່ຕູ້ແມ່ຕູ້ກໍເລີຍເອົາຫຼານໄປຢູ່ນຳ ຍາມມື້ແລງຈັ່ງຊີ້ກະມາໜຶ້ງເຂົ້າໜຶ້ງນ້ຳໃຫ້ພໍ່ໃຫ້ແມ່ ໄວ້ຖ້າໃຫ້ເພິ່ນກັບມາຈາກຮົ້ວຈາກສວນເນາະ ພີ່ນ້ອງເນາະ. ມີແຕ່ວ່າເຮົາຊິເຂົ້າໄປເບິ່ງນຳກັນ ພີ່ນ້ອງເນາະ ເພາະວ່າທາງນີ້ທາງນັ້ນກະຄືທາງບ່າວຕູນເພິ່ນເຂົ້າໄປ ຫຼືວ່າປະທານປ້ອງເຮົາເຂົ້າໄປສຳພາດ ໄປສອບຖາມເບິ່ງ ເພິ່ນເປັນຢູ່ຈັ່ງໃດເນາະ ພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມເບິ່ງນຳກັນ ພີ່ນ້ອງເອີຍ. ລຸງກໍຊິໄປອັບເດດ ຫຼືວ່າໄປຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ພີ່ນ້ອງເນາະ. ເອົ້າ ກະຖືວ່າເຮົາມາໝູ່ບ້ານໃໝ່ໆ ມາສະຖານທີ່ໃໝ່ໆເນາະ ພີ່ນ້ອງເນາະ. ຝາກໃຫ້ພີ່ໃຫ້ນ້ອງຊ່ອຍກັນຕິດຕາມແດ່ເດີ ພີ່ນ້ອງເດີ. ແຕ່ມາບ້ານນີ້ສັງເກດຢ່າງໜຶ່ງ ພີ່ນ້ອງເອີຍ ໂອ້ ໜ້າຈະເປັນບ້ານເກົ່າບ້ານແກ່ ເພາະວ່າມີຕົ້ນໝາກພ້າວ ມີແຕ່ຕົ້ນສູງໆ ພີ່ນ້ອງເນາະ. ແຕ່ວ່າສົງໄສໄຟຟ້າເຂົ້າມາບ້ານໃໝ່ ແລ້ວເພິ່ນຕັດຕົ້ນໝາກພ້າວ ໂອ້ ຫຼາຍຂະໜາດເລີຍ ເພິ່ນຕັດ ມີແຕ່ຕົ້ນໝາກພ້າວທີ່ເພິ່ນໂຄ່ນ ຫຼືວ່າເພິ່ນບັກຫັ້ນແຫຼະ ພີ່ນ້ອງເອີຍ ເພື່ອວ່າຊິເອົາໄຟເຂົ້າມາ ຢ້ານມັນລົມພັດ ແລະເຮັດໃຫ້ຕົ້ນໝາກພ້າວຫຼົ່ນໃສ່ສາຍຟືນສາຍໄຟ ເພິ່ນກະໂຄ່ນລົງເນາະ ພີ່ນ້ອງ. ເປັນຕາເສຍດາຍເດ້ ພີ່ນ້ອງເອີຍ ເວົ້າເຖິງນີ້ກະຕົ້ນໝາກພ້າວໝາກຂາມເນາະ ພີ່ນ້ອງເນາະ. ມາຈອດຢູ່ຮົ່ມລຳໄຍນ້ອຍ ພີ່ນ້ອງເອີຍ ໂອ້ຍ ໝາກລຳໄຍພິລຶກອີ່ຫຼີ ພີ່ນ້ອງ ໝາກໄມ້ໝາກຕອກປີນີ້ ປາໂທ້ ເປັນຫຼາຍອີ່ຫຼີເນາະ ພີ່ນ້ອງເນາະ. ເອົ້າ ເພິ່ນວ່າໝາກໄມ້ເປັນຫຼາຍນີ້ ສ່ວນຫຼາຍຊິຜົນບໍ່ຄ່ອຍດີ ເພິ່ນວ່າ. ຖ້າຕິດຕາມເບິ່ງ ພີ່ນ້ອງ. ໂອ້ຍ ຮ້ອນແຮງ ບໍ່ແມ່ນຊິເອົ້າຝົນຊ້ຳບໍ່ຈັກ ພີ່ນ້ອງເນາະ ມື້ນີ້ເນາະ. ແຕ່ວ່າເອົ້າໆ ແບບນີ້ນີ້ ໂອ້ ພີ່ນ້ອງເອີຍ ຖືກໃຈເດ້ ພີ່ນ້ອງເນາະ. ຄົນມັກອາຫານປ່າ ມັກເຫັດປວກ ເຫັດລະໂງກຈັ່ງຊີ້ນະ ໂອ້ ເຂົ້າທ່າແລ້ວແຫຼະ ພີ່ນ້ອງເນາະ. ເອົ້າຈັກສອງສາມມື້ນີ້ກໍ ໂອ້ຍ ພີ່ນ້ອງ ສ່ຳຊິກິນເດ້ ພີ່ນ້ອງເອີຍ. ບ້ານເພິ່ນຍັງອຸດົມສົມບູນ. ເຂົ້າມາລະຫວ່າງທາງ ມື້ກີ້ລຸງກໍຊື້ເຫັດຊ່ອຍທາງຍາຍເອື້ອຍເພິ່ນໄປ 300,000 ກີບ ພີ່ນ້ອງເນາະ. ກໍເປັນເງິນໄທກໍເກືອບ 500 ບາດພຸ້ນເດ້ ພີ່ນ້ອງເອີຍ. ແຕ່ວ່າກໍເມືອກໍແບ່ງກັນ ຫານກັນເນາະ ເອົາເມືອສູ່ລູກສູ່ເມຍກິນເນາະ ພີ່ນ້ອງເນາະ. ມີແຕ່ວ່າເຮົາກໍຊິເຂົ້າໄປສອບໄປຖາມທາງອີ່ຫຼ້າເພິ່ນກ່ອນ ບໍ່ຮູ້ວ່າຊື່ສຽງນຽງນາມອີ່ຫຼ້າເພິ່ນຊື່ຫຍັງເນາະ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ໂດຍ. ປາດໂທ້ ພີ່ນ້ອງເອີຍເນາະ ໝູຊະແມ່ນງາມ ພີ່ນ້ອງຜູ້. ເອົ້າ ມາແລ້ວ ຂີ້ໃສ່ກັນບາດນີ້ ຮຶບ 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 ໂອ້ ຮຶບ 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 ພີ່ນ້ອງເອີຍ. ໂອ້ຍ ມີແຕ່ໂຕງາມໆ ໝູແມ່ ພີ່ນ້ອງເນາະ ມີແຕ່ໂຕໃຫຍ່ໆ. ໝາຍຄວາມອຸດົມສົມບູນນະ ພີ່ນ້ອງ. ບ້ານເພິ່ນ ເພິ່ນຍັງລ້ຽງໝູດຳ ພຸ້ນນະ ໝູລາດບ້ານເຮົາ ປ່ອຍແບບທຳມະຊາດ ພີ່ນ້ອງເອີຍ ບໍ່ໄດ້ຂັງ ບໍ່ໄດ້ຫຍັງເລີຍ. ເວົ້າງ່າຍກະຕ່າງຄົນຕ່າງລ້ຽງ ຕ່າງຄົນຕ່າງເບິ່ງຕ່າງແຍງຊ່ອຍກັນນະ ພີ່ນ້ອງ ແບບນີ້. ໂອ້ ຄັນຢູ່ໃນເມືອງບ້ານເຮົານີ້ບໍ່ໄດ້ແລ້ວ ພີ່ນ້ອງເອີຍ ຊຸມື້ນີ້ເນາະ. ໂດຍ ປາດໂທ້ ພີ່ນ້ອງເອີຍເນາະ ໝາກລຳໄຍຢູ່ໜ້າເຮືອນອີ່ຫຼ້ານ້ອຍເພິ່ນ ຄືຊິຢູ່ນຳກັນມາຫຼາຍປີແລ້ວ ພີ່ນ້ອງເນາະ. ຕົ້ນໝາກລຳໄຍຕົ້ນນີ້ກໍໄດ້ ໂອ້ ໂດຍ ໂດຍ ໂດຍ. ໄປ ພີ່ນ້ອງເອີຍ ພໍດີວ່າທາງບ່າວຕູນເພິ່ນສອບຖາມ ຫຼືວ່າສຳພາດແລ້ວ ດຽວລຸງຊິສອບຖາມທາງອີ່ຫຼ້າເພິ່ນກ່ອນເນາະ ພີ່ນ້ອງ ເພາະວ່າທາງທີມງານກໍເຂົ້າມາເທື່ອແລກ ຫຼືວ່າຄັ້ງແລກຫັ້ນແຫຼະ. ໂອ້ ເຫັນສະພາບເຮືອນແລ້ວນີ້ ຝົນຕົກມານີ້ ຫາໝ່ອງຢູ່ຊອບບໍ່ໄດ້ພຸ້ນແຫຼະ ພີ່ນ້ອງເອີຍ. ຫາໝ່ອງລີ້ໝ່ອງຊົນຍາກຢູ່ເດ້ ພີ່ນ້ອງເນາະ ເພາະວ່າທາງຝັ່ງນີ້ກະ ທາງທວນນີ້ກະແພບັດຂາດເບິດແລ້ວ ພີ່ນ້ອງເອີຍ. ອີ່ຫຼ້າເພິ່ນກະນັ່ງຍິ້ມເປີຍໆຢູ່. ເອົາ ສະບາຍດີເດີນາງເດີ. ໂດຍ ຂໍອະນຸຍາດຂຶ້ນເຮືອນນີ້ເລີຍຫຼ້າເດີ. ໂດຍ ພີ່ນ້ອງເອີຍ ໄດ້ຍິນວ່າທາງນ້ອງເພິ່ນ ຫຼືວ່າຄອບຄົວອີ່ຫຼ້າເພິ່ນນີ້ກະຢູ່ນຳກັນຫຼາຍຄົນວ່າຊັ້ນວ່າ. ແຕ່ວ່າເຂົາເຈົ້າໄປເຮັດໄຮ່ ເຂົາເຈົ້າບໍ່ໄດ້ຢູ່ເຮືອນ ມີແຕ່ນ້ອງເພິ່ນຢູ່ຜູ້ດຽວ. ໝາຍຄວາມວ່າໄຟຟ້າບໍ່ມີໃຊ້ເດ້ນີ້ເນາະ? ໂດຍ ບໍ່ມີ. ບໍ່ມີເນາະຫຼ້າເນາະ. ເພາະວ່າຫຍັງພີ່ນ້ອງເອີຍ? ເພາະວ່າຂີ້ທຽນໄຂຕິດ ເວລາເພິ່ນຈຸດທຽນ ເວລາຝົນຕົກ ໄຟບໍ່ມາ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ອັນນີ້ກໍຄືເຮືອນຂອງ ອີ່ຫຼ້າຊື່ຫຍັງ? ຂໍອະນຸຍາດຖາມຊື່ແດ່ເນາະ ນ້ອງ. ຊື່ພອນ. ຫຍິບໄມ້ໃຫ້ອ້າຍແດ່. ອັນ ດຽວເດີ ໂທດເດີຫຼ້າເດີ. ໂດຍ ອີ່ຫຼ້າຊື່ພອນ. ໂດຍ. ນ້ອງພອນເນາະ. ໂດຍ. ອ້າຍຊື່ເຮີມເດີຫຼ້າເດີ. ໂດຍ. ໂດຍ ຍິນດີທີ່ໄດ້ຮູ້ຈັກ. ໂດຍ ໂທ້ ເນາະ ອັນນີ້ກໍຄື ເພິ່ນຢູ່ກັນຈັກຄົນ? 10 ຄົນ. ຢູ່ 10 ຄົນ. ໂດຍ. ເພິ່ນຢູ່ ແຕ່ໄປໄຮ່. ແຕ່ວ່າເພິ່ນບໍ່ຢູ່ເຮືອນມື້ນີ້ເນາະ? ໂດຍ ເພິ່ນໄປໄຮ່. ອໍ ຢູ່ທັງເບິດທັງມວນ 10 ຄົນ 10 ຊີວິດ. ນອນຢູ່ນີ້ເບິດເລີຍບໍ່ລູກ? ນອນບ່ອນນີ້ແຫຼະ ພໍ່ແມ່ນອນນີ້ ແລ້ວນ້ອງກໍນອນບ່ອນນີ້. ໂອ້ ໂດຍ ໂດຍ ພໍ່ແມ່ ພໍ່ກັບແມ່ໂຕນະນອນນີ້. ໂດຍ. ນ້ອງໆ ອັນນີ້ນະນອນພຸ້ນ. ນອນນີ້. 10 ຄົນ ໝອນມັນຄືຊິຄູ່ກັນແທ້ນາງ? ບາງທີກໍບໍ່ໄດ້ໃສ່ໝອນ. ບໍ່ໄດ້ໃສ່ໝອນເລີຍ? ໂດຍ ບໍ່ມີແລ້ວກໍບໍ່ໄດ້ໃສ່. ໝອນບໍ່ມີກໍບໍ່ມີໝູນ ແລ້ວກໍນອນໄປ ຫຼັບ ຫຼັບແລ້ວກໍແລ້ວ. ຍາມມື້ເຊົ້າກໍຕື່ນໄປເຮັດວຽກເຮັດງານ. ໂດຍ. ໂອ້ຍ ໂດຍ ໂດຍ ຂໍອະນຸຍາດຖາມ ນ້ອງພອນອາຍຸຈັກປີແລ້ວລະ? 22 ປີ. 22 ປີ. ໂດຍ. ແຕ່ວ່າໜ້າເພິ່ນຍັງຄືເດັກນ້ອຍເດ້ພີ່ນ້ອງເອີຍ ບໍ່ຄືຜູ້ສາວ 22. ອີຫຼ້າເຄີຍແຕ່ງງານແລ້ວບໍ່ລູກ ຫຼືວ່າ? ບໍ່ມີ. ອໍ ພອນນີ້ຍັງບໍ່ເຄີຍແຕ່ງງານ. ໂດຍ. ຍັງບໍ່ເຄີຍມີຄອບຄົວເນາະ. ໝາຍຄວາມວ່າພອນນີ້ເປັນຄົນແລກແມ່ນບໍ່? ລູກສາວກົກ. ໂດຍ ບໍ່ແມ່ນ ເປັນຜູ້ທີສີ່ ເອື້ອຍຫັ້ນເອົາຜົວໝົດແລ້ວ. ໂອ້ ໂດຍ ໂດຍ ຂໍອະນຸຍາດຖາມທີ່ໄປທີ່ມາ ແບບວ່າທາງແມ່ພອນນີ້ມີລູກຈັກຄົນ? 12. 12. ໂດຍ. ອີຫຼ້າເປັນຄົນທີສີ່. ໂດຍ. ອໍ ແມ່ໂຕອາຍຸຈັກປີ? ບໍ່ຈື່. ບໍ່ຈື່. ໂດຍ. ແຕ່ວ່າທີ່ແນ່ໆນີ້ຄືລາວມີລູກ 12 ຄົນ. ຍັງໝົດເລີຍບໍ່ລະ? ຕາຍສີ່ ຕາຍສີ່ ຍັງເຫຼືອ ຍັງເຫຼືອແປດ ເກົ້າ ເຫຼືອເກົ້າ. ໂດຍ. 12 ຕາຍສີ່ ເຮີ້ຍ ມັນກໍບໍ່ແມ່ນເດ້ເຮີ້ຍເນາະ ມັນກໍຕ້ອງ 13 ໄດ້ຄັນຊັ້ນ. ຄັນຊັ້ນແມ່ນແຫຼະ ເນາະ. ໂດຍ. 13 ຄົນ. 13 ຍັງເຫຼືອເກົ້າ. ໂດຍ. 13 ຄົນ ຕາຍສີ່ ເຫຼືອເກົ້າຄົນ. ປັດຈຸບັນນ້ອງຫຼ້າເຈົ້ານີ້ອາຍຸຈັກປີ? ຮອດວ່າ 5 ປີ 6 ປີມັນນີ້ແຫຼະ. ຄົນນ້ອຍສຸດເນາະ. ແຕ່ວ່ານ້ອງໆບໍ່ຢູ່ເລີຍບໍ່? ກໍຕ້ອງໄປໄຮ່. ໄປໄຮ່. ໂດຍ. ຢູ່ບ້ານພອນນີ້ສ່ວນຫຼາຍເຮັດໄຮ່ແມ່ນບໍ່ລະ? ໂດຍ ບໍ່ມີນາ. ອໍ ເຮັດໄຮ່. ໄກບໍ່ຈາກເຮືອນໄປໄຮ່ນີ້? ໄກ. ໄກ. ຄືເພິ່ນໄປຊ່ອຍກັນເຮັດໄຮ່ ຮື້ໄຮ່. ແມ່ນ. ໂອ້ ໂດຍ ໂດຍ ແລະ ອັນ ຄືພອນກະຢູ່ນອນຫຼັງນີ້ບໍ່ ຫຼືວ່ານອນໃສລູກ? ນອນນີ້ແຫຼະ. ໂດຍ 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 ວ່າງ່າຍກໍຄືຢູ່ກັນແບບໃດເຮີ້ຍ ແບບນອນມັນບໍ່ໄກວຫົວໄກວຫາງກັນບໍ່ລະ? ນອນແບບນັ້ນແຫຼະ ຕີນກໍຖືກຫົວກໍນອນ. ໃສ່ກັບມ່ວນແດ່ ວຸ່ນວາຍແດ່ເດ້ເນາະນາງເນາະ. ແມ່ນ. ເວລານ້ອງໄຫ້ນ້ອງດື້ຕີກັນກໍມີບ້າງແຫຼະເນາະ. ມີ. ອັນນີ້ນີ້ຂໍອະນຸຍາດຖາມ ອັນນີ້ນີ້ຄືພໍ່ກັບແມ່ພອນນີ້ ແບບເພິ່ນຢູ່ນຳກັນນີ້ຄືຜົວດຽວເມຍດຽວແລ້ວບໍ່ ຫຼືວ່າແນວໃດ? ແມ່ນ ຄືນັ້ນແຫຼະ. ປັດຈຸບັນນີ້ນີ້ຄື ພໍ່ກົກຫັ້ນຕາຍ. ອໍ ແມ່ເອົາຜົວໃໝ່. ຄືແມ່ຈະສ້າງຄອບຄົວໃໝ່. ແມ່ນ. ພໍ່ເຈົ້າທີ່ວ່າມີລູກນຳກັນ ອັນແມ່ເຈົ້າມີລູກກັບພໍ່ເຈົ້າ 13 ຄົນນີ້ ມີກັບພໍ່ເກົ່າເຈົ້າ. ໂດຍ. ທີ່ຢູ່ປັດຈຸບັນນີ້ນີ້ຄືຢູ່ກັບພໍ່ໃໝ່. ໂດຍ. ໂອ້ ໂດຍ ໂດຍ ວ່າງ່າຍຄືລາວສ້າງຄອບຄົວໃໝ່ເນາະ. ອັນນີ້ຄືເຮືອນ ຜົວໃໝ່. ເຮືອນຜົວໃໝ່. ໂດຍ ໂດຍ ເອົາ ພໍ່ໃໝ່ເຈົ້າບໍ່ໄດ້ມີລູກມີເຕົ້າບໍ່ລູກ? ບໍ່ມີ. ບໍ່ມີ. ຫາກະເອົາ. ລູກເກົ່າເພິ່ນບໍ່ມີບໍ່? ມີ. ລູກພໍ່ໃໝ່ຕົວນະ ລູກກັບເມຍເກົ່າເພິ່ນກໍມີ. ມີ. ແຕ່ເພິ່ນບໍ່ໄດ້ຢູ່ນີ້ບໍ່? ຢູ່ນຳກັນບໍ່? ບໍ່. ເພິ່ນໄປຢູ່ທາງອື່ນ. ໂອ້ ໂດຍ ໂດຍ ອັນນີ້ກໍຄືມາຢູ່ອາໄສຢູ່ເຮືອນພໍ່ໃໝ່ ພີ່ນ້ອງເອີຍ. ເວລາຝົນຕົກ ທາງລຸງຂໍອະນຸຍາດຖາມ ຮົ່ວບໍ່ເຮີ້ຍ? ຮົ່ວເນາະ ປຽກໝົດ. ຍ້ອຍຍຳຍາງເລີຍ ຝົນເນາະ. ແມ່ນ ປຽກໝົດຜ້າຫົ່ມ. ຄື ດຽວທາງລຸງຂໍອະນຸຍາດຖາມເພິ່ນວ່າ ອີຫຼ້າເຄີຍໄປໄທບໍ່? ໄປ ບໍ່ເຄີຍໄປ. ຢູ່ແຕ່ບ້ານເນາະ. ໂດຍ. ຫຼັກໆກໍຄືເຮັດນາ ເຮັດໄຮ່. ເຮັດໄຮ່ ນາບໍ່ມີຈັກໜ້ອຍ. ອໍ ຄືຄອບຄົວອີຫຼ້າບໍ່ມີນາ ມີແຕ່ໄຮ່. ໂດຍ. ແຕ່ພໍ່ເກົ່າເຈົ້າກໍເປັນຄົນພື້ນຖານບ້ານນີ້ບໍ່ລູກ? ບໍ່ ກໍຈະເປັນຄົນບ້ານນາບໍ່. ບ້ານນາບໍ່ ເມືອງເຊໂປນ? ບໍ່ ເມືອງພະລານໄຊນີ້ແຫຼະ ແຂວງດຽວກັນ. ອໍ ເມືອງ ເມືອງພະລານໄຊນີ້ກໍມີບ້ານນາບໍ່ຄືກັນເນາະ? ໂດຍ. ໂອ້ ໂດຍ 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 ແຕ່ເພິ່ນມາຢູ່ບ້ານນີ້. ແມ່ນແລ້ວ ເພິ່ນຕາຍແລ້ວ. ເພິ່ນເສຍແລ້ວ. ໂດຍ ເພິ່ນເສຍແຕ່ຍັງນ້ອຍ ແຕ່ນ້ອງອາຍຸ 8 ປີຫັ້ນ. ແລ້ວແມ່ລ້ຽງຜູ້ດຽວ. ໂດຍ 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 ແມ່ໂຕລ້ຽງມາຜູ້ດຽວ. ແຕ່ເພິ່ນສ້າງຄອບຄົວກັບພໍ່ໃໝ່ໂຕໄດ້ຈັກປີແລ້ວລູກ? ບໍ່ຮອດປີ. ເອົາ ບໍ່ຮອດປີຊ້ຳ. ໂດຍ ຫາກໍເອົາ. ໝົດແຕ່ເອົາ. ລຸງຂຶ້ນມານີ້ ລຸງສັງເກດວ່າຂີ້ແຕ່ໄຟຢູ່ໃສ? ໝ່ອງຈຸຟືນຈຸໄຟ ໝ່ອງໜຶ້ງເຂົ້າໜຶ້ງນ້ຳນັ້ນລະ. ຢູ່ລຸ່ມພຸ້ນ. ໜຶ້ງຢູ່ຂ້າງລ່າງ. ໂດຍ. ອັນນີ້ຄືໄວ້ນອນຢ່າງດຽວ. ໂອ້ ໂດຍ ໂດຍ ໂດຍ. ຄືມື້ນີ້ແບບວ່າອີ່ຫຼ້າບໍ່ໄດ້ໄປໃສເນາະ ບໍ່ໄດ້ໄປໃສ ຢູ່ເຮືອນ. ເຫັນພັກຜ່ອນເມື່ອຍ. ເມື່ອຍ. ໂດຍ ເປັນເມື່ອຍ. ປົກກະຕິນີ້ກະໄປຮືໄຮ່ຊ່ອຍກັນກັບເພິ່ນ. ໂດຍ. ບໍ່ໄດ້ຢູ່. ແມ່ນ. ໂອ້ ໂດຍ ໂດຍ ແລ້ວກໍຄືຄອບຄົວທີ່ໂຕແບບຢູ່ຫຼາຍຄົນຊີ້ກໍບໍ່ໄດ້ມີໃຜໄປໄທນັ້ນລະເນາະ? ບໍ່ມີ. ຄືນ້ອງເຈົ້າເດ ແຕ່ລະຄົນເປັນບ່າວເປັນສາວແລ້ວບໍ່? ກໍບໍ່ທັນໃຫຍ່ປານໃດ ປະມານ 14 ຜູ້ໜຶ່ງ. 14. ແຕ່ວ່າບໍ່ມີ ຜູ້ສາວ? ຜູ້ຊາຍ. ຜູ້ຊາຍ ແລະແມ່ຍິງນີ້ຈະບໍ່ມີບໍ່ນ້ອງ? ມີ ແຕ່ວ່າຍັງນ້ອຍ. ເອົາ ທີ່ວ່າທາງ ອັນວ່າທາງແມ່ຕູ້ລາວຄຸຍກັບອ້າຍເມື່ອກີ້ນີ້ ລາວບອກວ່ານ້ອງເຈົ້າຜູ້ໜຶ່ງນະມີລູກນ້ອຍບໍ? ແມ່ນ. ນ້ອງສາວໂຕບໍ? ໂດຍ. ແລະເພິ່ນສ້າງຄອບຄົວແລ້ວ? ເພິ່ນສ້າງແລ້ວ ແຕ່ເພິ່ນບໍ່ແຕ່ງ. ເວົ້າງ່າຍ ຄົບກັນເປັນຜູ້ບ່າວຜູ້ສາວ ມາຢູ່ນຳກັນ. ໂດຍ ມາຢູ່ນຳກັນ. ມີລູກນຳກັນ ແຕ່ວ່າທາງພໍ່ຂອງເດັກນ້ອຍນີ້ ຫຼືວ່າຜູ້ບ່າວນ້ອງໂຕນະ ເພິ່ນບໍ່ມາຂໍ ເພິ່ນບໍ່ມາແຕ່ງ ແຕ່ໄດ້ລູກແລ້ວເພິ່ນກໍປະໄປເລີຍຊີ້ບໍ? ໂດຍ. ແລ້ວປ່ອຍໃຫ້ນ້ອງໂຕລ້ຽງລູກຜູ້ດຽວ. ຄືຕອນນີ້ນະເພິ່ນໄປ ໄປໄຮ່. ໄປໄຮ່. ໂດຍ. ຫຼານເຈົ້າອາຍຸຈັກປີແລ້ວລະ? ປີກັບ 1 ເດືອນ ແຕ່ວ່າ ປີກັບ 1 ເດືອນ. ບໍ່ໃຫຍ່ ເພາະວ່າລາວເປັນຄົນປ່ວຍໂຊ. ຄົນບໍ່ສະບາຍ. ໂດຍ. ແລ້ວນ້ອງເພິ່ນບໍ່ສະບາຍແລ້ວ ເພິ່ນກໍເວົ້າງ່າຍ ເຮົາຂາດເຂີນແລ້ວ ເຮົາບໍ່ໄດ້ໄປຫາໝໍ. ແມ່ນ ເຮົາບໍ່ມີເງິນໄປ. ໂດຍ ໂດຍ ບໍ່ແມ່ນຂາດສານອາຫານມາຈັກລະ? ບໍ່ຮູ້ນະ ບໍ່ມີແນວກິນ ເຂົ້າກໍບໍ່ມີ. ບາງມື້ກໍບໍ່ມີກິນ ເຂົ້ານະ. ໂດຍ. ເອົາ ຄືເວົ້າງ່າຍ ຢູ່ນຳກັນຫຼາຍຄົນນະ ເຂົ້າບໍ່ໄດ້ມີພໍກິນບໍ່ລູກ? ບໍ່ພໍ. ແບບນີ້ລະ ເຂົ້າກິນຍັງເຫຼືອ. ມີສ່ຳນັ້ນນະ? ໂດຍ. ຄືແບບວ່າເຮົາເຮັດໄຮ່ມັນບໍ່ກຸ້ມກິນເນາະນາງເນາະ. ແມ່ນ ອຶດເຂົ້າແຕ່ເດືອນໜຶ່ງ. ປີນີ້ຫັ້ນໃດ? ໂດຍ. ຫຼັກໆນີ້ແບບວ່າເອົາເຂົ້າມາແຕ່ໃສຊັ້ນນະ ແບບວ່າອັນນີ້ນະ ແບບລຸງຂໍຢາກຖາມແບບຫຼັກໆເລີຍຫັ້ນນະ. ສ່ວນຫຼາຍກໍຂໍກິນເພິ່ນ. ຂໍນຳເພິ່ນກິນ. ໂດຍ. ໂທ້ ພີ່ນ້ອງເອີຍ ເບິ່ງແລ້ວແບບວ່າໝອນທີ່ນອນໝອນມຸ້ງເຮືອນນ້ອງເພິ່ນກໍບໍ່ໄດ້ມີແບບພໍກັນເນາະນາງເນາະ. ໂດຍ. ຜ້າຫົ່ມຜ້າແພນີ້ຍາມໜາວພໍກັນບໍ່ລະ? ບໍ່ພໍ. ບໍ່ພໍ. ອັນນີ້ກໍບໍ່ໄດ້ເປັນເຮືອນນ້ອງເດ້ພີ່ນ້ອງເອີຍ ນີ້ເຮືອນພໍ່ໃໝ່ຂອງທາງນ້ອງພອນເນາະ. ໂດຍ. ອາໄສພໍ່ໃໝ່ຢູ່ພີ່ນ້ອງເອີຍ. ເວົ້າງ່າຍກໍລູກ 12 ຄົນນີ້ກໍຄືເປັນພີ່ນ້ອງຂອງນ້ອງພອນໝົດເລີຍ. ທາງພໍ່ໃໝ່ເພິ່ນບໍ່ໄດ້ມີລູກມາຢູ່ນຳວ່າຊັ້ນວ່າ ໝາຍຄວາມວ່າທາງພໍ່ໃໝ່ເພິ່ນກະຕ້ອງມາຊ່ອຍແມ່ນ້ອງພອນລ້ຽງນ້ອງ ອີ່ຫຼ້າກໍຊ່ອຍແມ່ລ້ຽງນ້ອງເນາະ. ໂດຍ. ແຕ່ວ່າເຈົ້າບໍ່ມີແຟນ? ບໍ່ມີ. ແບບວ່າເຮົາ ສາເຫດຫຼັກໆນີ້ເປັນຫຍັງລະ? ແບບວ່າເຮົາຕ້ອງຊ່ອຍແມ່ລ້ຽງນ້ອງກ່ອນ ຫຼືວ່າແນວໃດ ຄວາມຄິດ? ແມ່ນ. ແບບວ່າຄັນສົມມຸດເຮົາມີຄອບຄົວແລ້ວກໍ ເຮົາກໍຕ້ອງຫາກິນລ້ຽງຄອບຄົວເຮົາຊີ້ເນາະ. ໂດຍ. ນີ້ຢາກໃຫ້ນ້ອງໃຫຍ່ກ່ອນ. 22 ປີເລີຍເນາະ. 22 ແລ້ວ. ແຕ່ວ່າອີ່ຫຼ້າແບບຄືບໍ່ຄືຄົນອາຍຸ 22 ນະ ແບບວ່າໂຕນ້ອຍມັ້ງ ຫຼືວ່າແນວໃດເນາະ? ແມ່ນ ເປັນຄົນຈ່ອຍ ເພາະວ່າສ່ວນຫຼາຍກໍເຈັບທ້ອງ ບໍ່ສະບາຍ. ສ່ວນຫຼາຍສະພາບຮ່າງກາຍ. ແມ່ນ. ບໍ່ຄ່ອຍສົມບູນປານໃດ ເວົ້າງ່າຍກໍຄືເຮົາເປັນຄົນບໍ່ຄ່ອຍແຂງແຮງ. ບໍ່ ຂໍອະນຸຍາດແບບຖາມແບບອັນນີ້ ຄືຢູ່ນຳພໍ່ໃໝ່ນີ້ມີບັນຫາຢູ່ບໍ່ເນາະ? ບາງມື້ກໍມີຜິດກັນຢູ່. ບາງມື້ກໍມີເນາະ ເພາະວ່າເພິ່ນບໍ່ແມ່ນພໍ່ເຮົາແທ້ໆ. ແມ່ນ. ແຕ່ວ່າເຮົາກໍອາໄສເພິ່ນ. ແມ່ນ ອາໄສຢູ່ໄປແບບນີ້ແຫຼະ. ຄັນວ່າເຮົາບໍ່ອັນນີ້ແບບບໍ່ມີໝ່ອງຢູ່. ແມ່ນ. ເຮືອນແມ່ເຈົ້າກັບພໍ່ເຈົ້າທີ່ເພິ່ນສ້າງນຳກັນແຕ່ກີ້ ບໍ່ໄດ້ມີບໍ່ຊັ້ນນະ? ກໍບໍ່ມີ ບໍ່ໃຫຍ່ສ່ຳນີ້ຊ້ຳ ນ້ອຍກວ່ານີ້. ໂອ້ ແຕ່ກີ້ເຮືອນເຈົ້າຢູ່ໃສ ເຮືອນເຈົ້າກັບພໍ່? ຢູ່ເໜືອ. ຢູ່ເທິງພຸ້ນ. ໂດຍ. ແຕ່ວ່າພໍ່ເຈົ້າເສຍແລ້ວເພິ່ນມ້າງ. ໂດຍ ໂດຍ. ພໍ່ໃໝ່ເຈົ້າອາຍຸຈັກປີລະ? 10 ເຖົ້າແລ້ວບໍ່ລະ? ບໍ່ຈື່. ບໍ່ຈື່ຄືກັນ. ແມ່ນ ບໍ່ຈື່ອາຍຸເພິ່ນ. ໂອ້ຍ ໂດຍ ໂດຍ. ສາທຸ ພີ່ນ້ອງເອີຍ ຊ່ອຍແມ່ລ້ຽງນ້ອງ ໂດຍຈົນວ່າບໍ່ເປີດໃຈໃຫ້ໃຜຄຸຍເລີຍ ຢ້ານມີແຟນແລ້ວຢ້ານແມ່ລ້ຽງນ້ອງບໍ່ໄດ້. ຫາເຮັດໄຮ່ເຮັດສວນລ້ຽງນ້ອງຊ່ອຍແມ່ກ່ອນ. ໂດຍ. ໂອ້ ໂດຍ ໂດຍ. ຍອມຮັບເລີຍພີ່ນ້ອງເອີຍ ແບບວ່າໜັກເຕີບແຫຼະ ເຮືອນຊານບ້ານຊ່ອງອີ່ຫຼ້າເພິ່ນ ເພາະວ່າທາງນີ້ນີ້ ຝົນຕົກມາ ຝົນພະມານີ້ຄືປຽກເບິດເລີຍເນາະ ເນາະ. ປຽກເບິດ. ມາທາງຊ້າຍທາງຂວາ ທາງເໜືອທາງໃຕ້ ປຽກສ່ຳກັນ. ແມ່ນ. ໂອ້ ໂດຍ ໂດຍ ໂດຍ. ແລ້ວນ້ອງເຈົ້າຜູ້ເພິ່ນມີລູກນ້ອຍນະ ເພິ່ນຈັກໂມງ ອັນພອນເພິ່ນຊິມາເນາະ? ຄ່ຳແຫຼະ ເຂົາເຈົ້າເມືອຄ່ຳ. ແຕ່ລະມື້ເຂົາເຈົ້າມາຄ່ຳ. ບາງທີກໍ 5 ໂມງ. 5 ໂມງ 6 ໂມງຊີ້ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ລຸງຂໍອະນຸຍາດຖາມ ຢູ່ບ້ານເຈົ້ານີ້ຖືສາສະໜາພຸດບໍ່ ຫຼືວ່າສາສະໜາຫຍັງ? ຖືສາສະໜາຜີ. ອໍ ຖືຜີ. ໂດຍ. ໂດຍ ໂດຍ ແຕ່ວ່າສ່ວນຫຼາຍຄົນຊົນເຜົ່າເພິ່ນຊິຖືຜີຫຼາຍ ຫຼາຍກວ່າພຸດ. ໂອ້ ໂດຍ ໂດຍ. ເອົາ ມາພີ້ອີ່ຫຼ້າໄປ ເພາະວ່າລຸງມີຂອງມາໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ ເພາະວ່າໄດ້ຍິນວ່າຫຼານນ້ອຍເພິ່ນ ນົມກໍບໍ່ມີກິນວ່າຊັ້ນວ່າ ສານອາຫານບໍ່ຄ່ອຍສົມບູນເນາະແມ່ຕູ້ເນາະ. ສະບາຍດີເດີແມ່ເດີ ຢູ່ດີມີແຮງ. ຢູ່ບ້ານນີ້ ຢູ່ພີ້ນີ້ສະບາຍດີນີ້ ບ້ານສວນບໍ່ແມ່? ບ້ານສວນ. ມາ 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 ລົດອ້າຍຢູ່ ມາ. ກູຢາກ. ໂດຍ ໂດຍ. ພີ່ນ້ອງເອີຍ ເຮືອນນ້ອງເພິ່ນກະ ກູບໍ່ເຈີ ເຮືອນຂອງພໍ່ໃໝ່ນ້ອງເພິ່ນ ເພິ່ນກະອາໄສ ກູບໍ່ເຈີ ທຸກຄົນຢູ່ນຳ ກູເຫັນ ບໍ່ແມ່ນບໍ່ເຄີຍມານະ. ແມ່ນ ອັນນັ້ນເປັນອ່າວ. ອໍ ເຮືອນຫຼັງນັ້ນເດ້. ເອົາເຮືອນຫຼັງອັນນັ້ນບໍ່? ໂດຍ. ໂອ້ ໂດຍ ໂດຍ. ເອົາ ເປັນມາແຮງແທ້ລະ ລົບກ່ອນລະ. ບ້ານນີ້ບ້ານກະທຶມໃຫຍ່ບໍ່? ບ້ານຫຍັງນະ? ບ້ານທຶມໃຫຍ່. ບ້ານທຶມໃຫຍ່. ໂດຍ. ມີຈັກຫຼັງຄາ ອັນ ບໍ່ຮູ້ຄືກັນ. ແມ່ນ. ໂອ້ຍ ຍັງໄປຮອດອັນນັ້ນ ແສດງຮ້ອນແຮງ. ສັນຍານກໍບໍ່ໄດ້ດີມາກເນາະ. ອັນນີ້ນີ້ ອັນວ່າເອົາໄວ້ໃຫ້ຫຼານນີ້ລະເດີ. ດຽວເອົາມາມ່າໃຫ້ກ່ອນ. ມີຄົນເຄີຍເຂົ້າມາຢູ່ບໍ່ລະ ແບບຊ່ວຍເຫຼືອສຳພາດອີ່ຫຍັງ? ບໍ່ມີເນາະ. ໂດຍ. ໂອ້ ຢາກເຫັນນ້ອງເພິ່ນທີ່ເພິ່ນມີລູກນ້ອຍແລ້ວ ພີ່ນ້ອງເອີຍ. ອັນວ່າທາງນ້ອງພອນວ່າດູໂຕນແຕ່ຫຼານນັ້ນແຫຼະ ວ່າຊັ້ນວ່າ ເພາະວ່າຫຼານຍັງນ້ອຍ ໄດ້ປີປາຍ ແຕ່ວ່າເພິ່ນຄືບໍ່ເພິ່ນວ່າແມ່ກໍເຂົ້າກິນບາງມື້ກໍບໍ່ມີກິນ ແມ່ນບໍ່ລະ? ໂດຍ. ນ້ອງໂຕຈັກຄົນເກາະ? ເກົ້າຄົນ. ເກົ້າຄົນ. ເອົ້າ ຄັນເກົ້າຄົນແລ້ວບໍ່ແກະແລ້ວ. ມີແຕ່ວ່າເອົາໃຫ້ ໂດຍ ຂອບໃຈ ລຸງໃຫ້ອີ່ຫຼ້າ ອັນວ່າເຕັມແກັດໄປເລີຍ. ນ້ອງເຈົ້າ ກໍ ສູ້ໆ ຫຼ້າເອີຍ. ໂດຍ ຊ່ອຍແມ່ລ້ຽງນ້ອງນີ້ອ້າຍຄືກັນເດ້. ໂດຍ ລຸງແຕ່ກີ້ກໍແບບ ເຮົາກໍກຳພ້າຄືກັນ ແລ້ວກໍຊ່ອຍແມ່ ຊ່ອຍອັນນີ້ລ້ຽງນ້ອງລ້ຽງນຸ່ງ. ເຮົາເຫັນແລ້ວຮູ້ສຶກວ່າຊີວິດມັນບໍ່ແຕກຕ່າງກັນຫຼາຍ ພີ່ນ້ອງເອີຍ. ນ້ອງເພິ່ນກໍມາອາໄສຢູ່ກັບພໍ່ໃໝ່. ສູ້ໆ ຍິ້ມສູ້ໄວ້ ນ້ອງໃຫຍ່ກໍສະບາຍດອກ. ໂດຍ ໂອເຄນະ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ຂໍອະນຸຍາດເອົາໄມແດ່. ພີ່ນ້ອງເອີຍ ມື້ນີ້ບໍ່ໄປໄຮ່ຊ້ຳ ມື້ນີ້ເມື່ອຍ. ນ້ອງເພິ່ນເມື່ອຍເລີຍ ບໍ່ໄດ້ໄປໄຮ່ ກໍເລີຍຢູ່ເຮືອນເນາະຫຼ້າເນາະ. ເບິ່ງເຂົ້າແລ້ວພີ່ນ້ອງເອີຍ ຄົນ 12 ຄົນກິນນີ້ ຫ້ວຍ ມັນຊິບໍ່ໄດ້ຕົ້ມໃສ່ໜໍ່ໄມ້ພຸ້ນບໍ່? ເຂົ້າມີຖົງດຽວວ່າຊັ້ນວ່າ. ເນາະພີ່ນ້ອງເນາະ ອັນນີ້ກໍເປັນອີກເຄສໜຶ່ງນະພີ່ນ້ອງເດີ ທີ່ເພິ່ນລຳບາກ ຫຼືວ່າຂາດແຄນເລື່ອງທີ່ຢູ່ທີ່ອາໄສ ແລ້ວກໍເລື່ອງເຂົ້າເລື່ອງນ້ຳ ເລື່ອງການຢູ່ການກິນນີ້ແຫຼະເນາະພີ່ນ້ອງເນາະ. ກະນ້ອງໆແຕ່ລະຄົນກໍບໍ່ທັນໄດ້ໃຫຍ່ ກະໄປຊ່ອຍພໍ່ຊ່ອຍແມ່ເຮັດຮົ້ວເຮັດສວນ ເຮັດໄຮ່ເຮັດນາເນາະ ກະຢູ່ແບບຈຳເປັນນີ້ແຫຼະເນາະພີ່ນ້ອງເນາະ. ໂດຍ ເອົ້າ ຝາກໃຫ້ພີ່ໃຫ້ນ້ອງຊ່ອຍພິຈາລະນາ ຊ່ອຍເບິ່ງ ຊ່ອຍແຍງຊ່ອຍກັນເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ລຸງໄປແລ້ວພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ໄປແລ້ວເນາະພີ່ນ້ອງເນາະ. ໂດຍ.